ເຊິ່ງໃນ 3 ເດືອນຜ່ານມາໄດ້ມີນັກທ່ອງທ່ຽວໄປທ່ຽວທີ່ເມືອງວັງວຽງກວ່າ 900,000 ຄົນ, ສາມາດສ້າງລາຍຮັບໄດ້ເຖິງ 700 ຕື້ກີບ ແລະ ໝົດປີນີ້ເມືອງວັງວຽງວາງຄາດໝາຍຈະດຶງດູດນັກທ່ອງທ່ຽວໃຫ້ໄດ້ 2 ລ້ານເທື່ອຄົນ. ເມືອງວັງວຽງວາງຄາດໝາຍສູ້ຊົນຈະດຶງດູດນັກທ່ອງທ່ຽວໃຫ້ໄດ້ 2 ລ້ານເທື່ອຄົນໃນປີ 2025 ນີ້ ແລະ ໃນ 3 ເດືອນຕົ້ນປີຜ່ານມາ ມີນັກທ່ອງທ່ຽວໄປທ່ຽວເມືອງວັງວຽງແລ້ວ 900,000 ຄົນ, ໃນນັ້ນເປັນນັກທ່ອງທ່ຽວຕ່າງປະເທດເຄິ່ງໜຶ່ງ ແລະ ສາມາດສ້າງລາຍຮັບໄດ້ເຖິງ 700 ຕື້ກີບ. ໃນປີນີ້ເມືອງວັງວຽງຈະສຸມໃສ່ຊຸກຍູ້ສົ່ງເສີມການຈັດກິດຈະກຳຕ່າງໆ ເພື່ອດຶງດູດນັກທ່ອງທ່ຽວ ເຊັ່ນ ບຸນໝາກກ້ຽງຫວານ, ກິດຈະກຳອະນາໄມຂີ້ເຫຍື້ອແຄມນ້ຳຊອງ ແລະ ບຸນປະເພນີຕ່າງໆ. ນອກຈາກນີ້ຍັງມີການປັບປຸງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຕ່າງໆ, ໂດຍສະເພາະແມ່ນປັບປຸງເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ, ປັບປຸງເສັ້ນທາງພາຍໃນເທດສະບານເມືອງ, ຍົກລະດັບມາດຕະຖານຂອງສະຖານທີ່ພັກແຮມ ແລະ ການບໍລິການຂອງບັນດາຫົວໜ່ວຍທຸລະກິດ. ມາຮອດປັດຈຸບັນເມືອງວັງວຽງມີສະຖານທີ່ພັກແຮມ 247 ຫົວໜ່ວຍ, ສາມາດຮອງຮັບນັກທ່ອງທ່ຽວໄດ້ 13 ຫາ 14 ພັນຄົນຕໍ່ວັນ. ນອກຈາກນັ້ນຍັງມີຮ້ານອາຫານກິນດື່ມ 191 ແຫ່ງ, ສະຖານທີ່ທ່ອງທ່ຽວທຳມະຊາດ 36 ແຫ່ງ, ບໍລິສັດທ່ອງທ່ຽວ 24 ບໍລິສັດ, ສາຂາບໍລິສັດ ສາມສາຂາ ແລະ ມີກຸ່ມບໍລິການເຮືອກາຢາກ, ຂີ່ສະລິງ, ປີນຜາ, ຈຸດຊົມວິວ, ບອນລູນ ແລະ ພາຣາມໍເຕີ. ອີງຕາມສະຖິຕິໃນປີ 2024 ຜ່ານມາ, ເມືອງວັງວຽງໄດ້ຕ້ອນຮັບນັກທ່ອງທ່ຽວ 1.4 ລ້ານເທື່ອຄົນ, ໃນນັ້ນເປັນນັກທ່ອງທ່ຽວຕ່າງປະເທດເຄິ່ງໜຶ່ງ ແລະ ສາມາດສ້າງລາຍຮັບເຂົ້າເມືອງວັງວຽງໄດ້ເຖິງ 1,000 ກວ່າຕື້ກີບ.